າກໍບໍ່ຮູ້ ເຮົາແກ່ ແກ່ບັດຮອດບ່ອນທີ່ຢາກຂາຍກ້ວຍຫັ້ນ ເຂົາວ່າ ແມ່ນຫຍັງ ກ້ວຍນີ້ຄືໜັກແທ້ລະ. ອໍ ເພິ່ນມັດໃສ່ໃນໃດນະ? ມັດໃສ່ລົດນັ້ນແຫຼະ. ເອົ້າ ອັນໝູອັນໃດ ແບບເພິ່ນເຊື່ອງໄວ້ແບບໃດ? ແບບເຂົາ ມັນມີໄມ້ນະ ມີໄມ້ເຂົາໃສ່ກ້ວຍຫັ້ນ ແລ້ວກໍເອົາໄວ້ຢູ່ລຸ່ມກ້ວຍໃສ່ເທິງ. ເຈົ້ານະບໍ່ເຫັນໝູ? ບໍ່ເຫັນ ລາວເອົາໃບຕອງອັກໝົດເລີຍ. ໃສ່ໃບຕອງ. ເອົາເນາະ ເບິ່ງກ່ອນພີ່ນ້ອງເອີຍ ຕອນຄືນນີ້ຕ້ອງເຍືອງເບິ່ງຄັກໆເດ້ ລອບໆຂ້າງແຖວນີ້ ຢ້ານເດ້ພີ່ນ້ອງເອີຍເນາະ. ມັນໄຄຢູ່ ມັນບໍ່ປຽກບໍ່ນັ້ນປານໃດ ມັນບໍ່ແຊະປານໃດ ກໍຄືຊິໄຄແດ່ ງູງຽວຂ້ຽວກະປອມກັບພີ່ນ້ອງເອີຍເນາະ. ໂທ້ ເອົາ ພີ່ນ້ອງເອີຍ ຄ່ຳໄວມືດໄວຊະເຫຼືອເກີນຍາມນີ້. ໂອ້ຍ ໂອ້ ລາວຂັງອັນນີ້ເນາະ ລົມເດ້ພີ່ນ້ອງ ລົມພັດ. ເອົາ ມື້ນີ້ທາງອາເຈືອງກຳລັງເຮັດຫຍັງເດ້ ກິນເຂົ້າຈັກ ຈະໂດຍເດ້ນີ້ເນາະ. ມາແຕ່ຂຶ້ນກ້ວຍບໍ່ມື້ນີ້ ໄປຮັບຈ້າງຂຶ້ນກ້ວຍເນາະ. ເອົາ ພີ່ນ້ອງເອີຍ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນຕອນຄ່ຳເນາະ ມືດແລ້ວແຫຼະພີ່ນ້ອງເອີຍ. ມາເບິ່ງບັນຍາກາດມືດໆນຳກັນເດີມື້ນີ້ພີ່ນ້ອງເອີຍເນາະ. ພໍດີວ່າມື້ອື່ນເນາະ ທາງເຮົາກະວ່າໄດ້ນັດໝາຍເນາະ ທາງເຈົ້າຂອງດິນ ວ່າຊິໄດ້ຊື້ດິນຊື້ດອນໃຫ້ມັນແລ້ວພີ່ນ້ອງເອີຍເນາະ ແລ້ວເຮົາຈັ່ງໄດ້ໄປທຳຄວາມສະອາດອີ່ຫຍັງເນາະ ປັກເຂດດິນແດນໄວ້. ທາງບ່າວຊຽງໄດ້ໄປພູດຄຸຍກັບເຈົ້າຂອງດິນແລ້ວພີ່ນ້ອງເອີຍເນາະ. ເອົາ ແຕ່ກະຊິພຸ້ນແຫຼະ ປະມານທ່ຽງໆພຸ້ນແຫຼະພີ່ນ້ອງເອີຍເນາະ ຖ້າວ່າໄດ້ຊື້ກໍໄດ້ ເບິ່ງນຳກັນພີ່ນ້ອງເອີຍເນາະ. ແຕ່ວ່າທາງບ່າວບຸນສາລະວັນ ແລ້ວກໍບ່າວຈັນຍັງບໍ່ໄດ້ເດີນທາງມາເນາະ ຕິດວຽກຕິດງານຢູ່ພຸ້ນ ທາງຄົນເຈັບຄົນປ່ວຍຢູ່ພີ່ນ້ອງເອີຍເນາະ. ກໍເລີຍທາງນີ້ຊິຊື້ກ່ອນເນາະ ທີແລກກໍວ່າຖ້າກັນແຫຼະພີ່ນ້ອງເອີຍເນາະ. ເອົາຊະພີ່ນ້ອງ ຈັ່ງໃດກໍໄປເບິ່ງໄປຊົມກັນເປັນຈັ່ງໃດເນາະ. ນັ່ງຕົບຍຸງແປະໆຢູ່ກິນເຂົ້າພີ່ນ້ອງເອີຍ. ໂອ້ຍ ອຶບ ໂອ້ ເນາະ ອຶບ ກິນເຂົ້າເດີ. ກິນເຂົ້າບໍ່? ໂດຍ ຈະໂດຍເນາະ. ສະບາຍດີ ສະບາຍດີ. ສະບາຍດີ. ຈະໂດຍກັບຫຍັງ? ກັບຊີ້ນແຫ້ງ. ຊີ້ນແຫ້ງ ຊື້ວານ. ໂອ້ ແຕ່ວານນີ້. ໂດຍ. ມັນກໍເບິດຢູ່. ຍັງ. ໂອ້ ປະຢັດກິນດີໆອັນນີ້ເນາະ. ໂຕ ກິນບັກເດືອຍຄາໝ່ອງນອນເລີຍ. ໂດຍ. ໂຕ ພີ່ນ້ອງເອີຍເນາະ ຄາບ່ອນນອນເລີຍໄດ໋ນີ້. ໄຄແລ້ວ ເບິ່ງລູກເຈົ້າອົມເດີ. ໂດຍ. ເນາະ ເອົາ ເອົາ ເຈາະເບິ່ງນະ. ປ່ຽນກັນເນາະມື້ນີ້ເນາະ. ໂດຍ. ມື້ນີ້ທັງຜົວໄປຂຶ້ນກ້ວຍ ຫາກະມານີ້ບໍ່ ຫຼືວ່າມາເຖິງນະ? ມາເຫິງແລ້ວ. ມາປະມານຈັກໂມງ? ປະມານ 3 ໂມງ. 3 ໂມງ. ໂດຍ. ອໍ ຖືວ່າໄປໄວຢູ່ ມາໄວຢູ່ເນາະ. ໄປຈັກຊົ່ວໂມງ? ປະ ເຮົາກໍຫາຂຶ້ນມື້ນີ້. ຫາກໍຂຶ້ນມື້ນີ້ບໍ່? ໂດຍ. ອໍ ແທນອ້າຍ. ປົກກະຕິອ້າຍບໍ່ໄປ? ໂດຍ. ອໍ ອ້າຍຜູ້ທີສອງຫັ້ນ. ຖ້າອ້າຍໄປແມ່ນເຮົາບໍ່ໄດ້ໄປ? ໂດຍ. ໄປແລ້ວກະໃຫ້ອ້າຍແດ່ເຂົາ. ເພິ່ນວ່າຄັນເຈົ້າໄປລະ ເຈົ້າໄປແທນລະໃຫ້ລາວນະ 20 ພັນ. ອໍ ຂ້ອຍໃຫ້ລາວ 20 ພັນ. ເງິນຫັ້ນບໍ່? ໂດຍ. ອໍ ຢູ່ນຳເຮົາ 80. ໂດຍ ໂດຍ ພໍໄດ້ແສນໜຶ່ງເນາະ. ໂດຍ. ຂຶ້ນກ້ວຍພີ່ນ້ອງເອີຍເນາະ. ກັບມາຫວ່າງບ່າຍ 3 ໂມງແລ້ວ ແຕ່ວ່າມື້ອື່ນນີ້ໄດ້ຂຶ້ນບໍ່? ບໍ່ໄດ້ຂຶ້ນ. ບໍ່. ມັນບໍ່ໄດ້ມີຊຸມື້ເນາະ. ໂດຍ. ມັນເປັນອາທິດ ທິດໜຶ່ງເທື່ອໜຶ່ງ. ທິດໜຶ່ງເທື່ອໜຶ່ງເນາະ. ໂດຍ. ເພື່ອຊິໄດ້ໄປ ໄປກໍບໍ່ແມ່ນວ່າຊິໄດ້ຫຼາຍເນາະ ໄດ້ດຳແສນນີ້ເນາະ. ໂດຍ. ມື້ອື່ນວ່າຊິໄປແກ່ກ້ວຍຫວຽດອີກ. ແກ່ກ້ວຍຫວຽດ. ໂດຍ ລະຫວຽດມາບອກທີ່ນີ້. ເພິ່ນມາບອກທີ່ນີ້. ໂດຍ. ອໍ ລົດຈັກເຮົານີ້ບໍ່? ໂດຍ. ເພິ່ນໃຫ້ແກ່ຢູ່ໃສ? ແກ່ອອກຈາກສວນແລ້ວກໍເອົາໄປຫວຽດ ເຂົ້າໄປຫວຽດ. ອໍ ຕ້ອງໄປປະມານຈັກໂມງ? ຕອນເຊົ້າຫັ້ນໄປປະມານ 3 ໂມງ. 3 ໂມງເຊົ້ານີ້? ໂດຍ 3 ໂມງ 4 ໂມງສ່ຳນັ້ນ. ອໍ ແລ້ວເພິ່ນໃຫ້ເຮົາແນວໃດນີ້ນະ ເຮົາແກ່ກ້ວຍອັນອອກມາຈາກສວນນີ້? ໃຫ້ ຄັນໄປເທື່ອໜຶ່ງຫັ້ນໄດ້ 60. ເປັນຖ້ຽວບໍ່? ໂດຍ. ແຕ່ວ່າເພິ່ນຈຳກັດເຄືອຢູ່ບໍ່ ວ່າອອກມາໄດ້ຈັກເຄືອ ຈັກເຄືອ? ແປດເຄືອລາວວ່າ. ເອົາອອກມາໃຫ້ໄດ້ແປດເຄືອ? ໂດຍ ມີແຕ່ແປດເຄືອ. ແປດເຄືອ. ມື້ນີ້ເຮົາໄປແກ່ແຕ່ເຊົ້າ ແລ້ວກະແກ່ກ້ວຍຫັ້ນ 12 ເຄືອ ແລ້ວກະລາວໃສ່ໝູ່ອີກຢູ່ລຸ່ມ. ຮະ? ຫວຽດໃສ່ໝູ່ອີກຢູ່ລຸ່ມ ໃສ່ໝູ່ປ່າ. ໃສ່ໝູ່ປ່າ? ໂດຍ ໃສ່ຢູ່ລຸ່ມກ້ວຍຫັ້ນ ເຂົ້າໄປຫວຽດ ຢ້ານທະຫານເຫັນ. ເຮົາບໍ່ຮູ້ ເຮົາກໍແກ່ ເພິ່ນໃຫ້ແສນໜຶ່ງ ມື້ນີ້ແພງໜ້ອຍໜຶ່ງ. ໄດ້ແກ່ໝູ່ລາວແດ່ ໝູ່ປ່າລາວຊື້. ເຮົາມີໝູ່ປ່າ ໄດ້ໝູ່ປ່ານຳ? ໂດຍ. ລາວຊື້ໝູ່ຄົນບ້ານສະກີ. ແລະລາວມັດໄວ້ໃນລົດຈັກຫັ້ນ ກະມັດໃສ່ກ້ວຍ. ຕອນນີ້ບໍ່? ໂດຍ. ອໍ ເຮົາກໍບໍ່ຮູ້ ເຮົາແກ່ ບັດຮອດບ່ອນທີ່ຢາກຂາຍກ້ວຍຫັ້ນ ເຂົາວ່າ ແມ່ນຫຍັງ ກ້ວຍນີ້ຄືໜັກແທ້ລະ. ອໍ ເພິ່ນມັດໃສ່ແນວໃດນະ? ມັດໃສ່ລົດນັ້ນແຫຼະ. ເອົ້າ ອັນໝູ່ອັນໃດ ແບບເພິ່ນເຊື່ອງໄວ້ແບບໃດ? ແບບເຂົາ ມັນມີໄມ້ນະ. ມີໄມ້ເຂົາໃສ່ກ້ວຍຫັ້ນ ແລ້ວກໍເອົາໄວ້ຢູ່ລຸ່ມກ້ວຍໃສ່ເທິງ. ອໍ ເຈົ້ານະບໍ່ເຫັນໝູ່? ບໍ່ເຫັນ ລາວເອົາໃບຕອງອັດໝົດເລີຍ. ໃສ່ໃບຕອງໝົດເລີຍ. ໂດຍ. ບັດຮອດບ່ອນຂາຍກ້ວຍຫັ້ນ ຂ້ອຍວ່າແມ່ນຫຍັງໜັກແທ້ ກ້ວຍໜ້ອຍໜຶ່ງກໍໜັກ. ລາວວ່າບໍ່ເວົ້າ ລາວວ່າບໍ່ເວົ້າ ບັດເປີດມາເຫັນໝູ່ ລາວໃຫ້ຂ້ອຍກະແສນໜຶ່ງ. ປົກກະຕິ 60 ມີແຕ່ 60 ພັນ. ບັດລາວຕື່ມ 40. ລາວເຫັນແກ່ໝູ່. ມື້ນີ້ຊິແກ່ຈັກຖ້ຽວ ຖ້ຽວດຽວບໍ່? ກະຖ້ຽວໜຶ່ງຄືເກົ່າ. ໄປຖ້ຽວດຽວແລ້ວ ແລ້ວກໍຈົບເລີຍ. ໂດຍ. ກໍບໍ່ເຫິງເນາະ. ໂດຍ. ຖ້ຽວດຽວ ປະມານເມືອລະ 9 ໂມງເມືອ. ລົດໃຜແກ່ນີ້ ລົດເຈົ້າເອງບໍ່ ຫຼືວ່າລົດເຂົາ? ລົດຫວຽດໝົດ. ອໍ ບັດເຮົາຊິໄປມື້ອື່ນນີ້ ເຮົາຕ້ອງໄປແນວໃດຊະ ໄປ? ລາວເອົາລົງລົດມາພີ້. ອໍ ລາວຂຶ້ນລົດມາພີ້ ແລ້ວກະເຮົາຕື່ນນອນແລ້ວກະໄປ. ອໍ ລາວມາຮັບເອົາຢູ່ພີ້? ໂດຍ. ຫຼາຍຄົນຢູ່ບໍ່ໄປນະ ຫຼືວ່າຈັ່ງໃດ? ສາມຄົນ. ສາມຄົນ. ໂດຍ. ໄປກໍຕອນເຊົ້າ. ໂດຍ ໂດຍ ຕອນເຊົ້າໄປເນາະ. ໂດຍ. ເອົາ ພີ່ນ້ອງເອີຍ ມື້ນີ້ໄປແກ່ກ້ວຍກ່ອນເນາະ. ໂດຍ. ແກ່ກ້ວຍໃຫ້ຫວຽດ ມື້ນີ້ກໍໄປຂຶ້ນກ້ວຍເນາະ ແຕ່ວ່າຂຶ້ນນີ້ຄືຂຶ້ນແທນອ້າຍເນາະ. ໂດຍ. ແທນອ້າຍ ແລ້ວບັດນີ້ອ້າຍນີ້ຂໍນຳ 20 ພັນເນາະ. ຂໍອ້າຍບໍ່ໄດ້ໄປ ແລ້ວບັດນີ້ລາວເຫຼືອຢູ່ 80 ເນາະ. ມື້ອື່ນຕ້ອງຕື່ນແຕ່ເຊົ້າເນາະ. ໂດຍ. ກັບຮູດເຂົ້ານີ້ແມ່ນບໍ່ໄດ້ໄປແລ້ວມື້ອື່ນນີ້ເນາະ. ໄດ້ໄປຢູ່ບໍ່ມື້ອື່ນຮູດເຂົ້າ? ຢູ່ແຫຼະ. ເພາະວ່າມື້ອື່ນເພິ່ນໄດ້ນັດໝາຍເລື່ອງທີ່ດິນທີ່ດອນໄດ້ມື້ອື່ນນີ້. ໂດຍ. ແຈ້ງໄວ້ວ່າຊິມາຊື້ດິນດອນຕອນຫຍ້າເນາະ. ໂດຍ. ໄປເບິ່ງແລ້ວບໍ່ບາງແລງນີ້? ເບິ່ງແລ້ວ. ມີແຕ່ວ່າຖ້າເຮົາໄດ້ຊື້ແລ້ວ ເຮົາກໍຊິໄດ້ທຳຄວາມສະອາດເນາະ. ໂດຍ. ທຳຄວາມສະອາດ ຫຼືວ່າຕັດຖາງພວກກໍພົງກໍໄຜ່ຫຍັງແຫຼະ ວ່າມັນຢູ່ຈຸດໃດເນາະ ກໍຈັ່ງຖາງເສຍຫຍ້າເສຍຕອງ. ໂດຍ. ໃຫ້ມັນສະອາດສະອ້ານນະ. ແຕ່ປະມານຈັກໂມງກໍເພິ່ນໄດ້ບອກວ່າ ທ່ຽງບໍ່? ໂດຍ ຕອນທ່ຽງ. ທ່ຽງໆ ບ່າຍໆ ພຸ້ນນະ ເພື່ອເພິ່ນລວມໂຕກັນເນາະ. ໂດຍ. ເພື່ອນັດນາຍບົງນາຍບ້ານເຈົ້າຂອງທີ່ເນາະ ຈະໄປຊື້ຂາຍໃຫ້ແຫຼະພີ່ນ້ອງເອີຍ. ເພາະວ່າທາງກະຊວງເພິ່ນໄດ້ມາແຈ້ງແລ້ວເນາະ. ແຕ່ທາງນີ້ກໍຊິໄປສົ່ງກ້ວຍກ່ອນຕອນເຊົ້າເນາະ. ໂດຍ. ໄປແຕ່ເຊົ້ານີ້ບໍ່ຢາກນອນບໍ່? ນອນແຕ່ຫົວແລງ ແລ້ວກະບໍ່ຢາກນອນປານໃດ. ເຮົາເຄີຍຕື່ນແຕ່ເຊົ້າ. ເຄີຍຕື່ນແຕ່ເຊົ້າອະເນາະ. ໂດຍ ມັນກໍລຶ້ງເນາະ. ໂດຍ. ຄັນເຄີຍຕື່ນສວຍແລ້ວເຮົານອນເດິກອະ ມັນກໍອີກແບບໜຶ່ງອີກ. ໂດຍ. ເນາະ. ຊິນອນຈັ່ງໃດຄືເກົ່ານີ້ ນອນໄວກໍຄືເກົ່າ ນອນເດິກກໍຄືເກົ່າ ຕື່ນສວຍຄືເກົ່າ. ໂດຍ. ມັນເຄີຍແລ້ວເດ້. ໂດຍ. ເຄີຍໂຕນະ ບໍ່ຮອດເວລານະ ມັນບໍ່ຢາກຕື່ນເດ້. ເມີນເບິ່ງອັນນ່າໂມງ ຍັງບໍ່ຮອດ ນອນຕໍ່ ໂດຍ ຫຼັບຕໍ່ອີກແລ້ວບັດນີ້ ເຊືອບໄປຕໍ່ອີກບາດ ເປັນແນວນັ້ນນະເນາະ. ໂອ້ ກິນຫຍັງມາຫຳນ້ອຍນະ? ຮະ ເບິ່ງອັນນັ້ນບັກເດືອຍຄາຄໍລູກເດີ. ຍິງຕຶກເບົາ. ກາງມຸ້ງນະ ພີ່ນ້ອງ ຍຸງຫຼາຍເນາະ. ເລີ່ມມີຍຸງແລ້ວນີ້ ໃຄແດ່ມື້ນີ້ມັນມີແດດເດີ ແສງໄຟລາວຮຸ່ງຢູ່ມື້ນີ້. ໂດຍ. ຕອນຄືນກໍມອດໄວ້ຕິ? ມອດ. ແຕ່ວ່າມ່ວນກໍນອນບໍ່ຫຼັບເລີຍເນາະ. ສ່ອງຕາເມື່ອຄືນນະ. ເວລາລູກໄຫ້ແລ້ວກໍເປີດ. ເວລາລູກໄຫ້ກໍເປີດເນາະ. ໂດຍ. ອົດຢູ່ໄປກ່ອນພີ່ນ້ອງເອີຍ ໄດ້ເນາະ ດຽວກໍໄດ້ຊື້ທີ່ຊື້ທາງແລ້ວລະ ກິນເຂົ້າຫາກະແລ້ວລະກໍໄດ້ ໃຫ້ເນາະ ຢູ່ກັນສອງຄົນເນາະ. ໂດຍ. ອາຫານການກິນນີ້ ແຕ່ກະແບ່ງກັບທັງພໍ່ທັງແມ່ຢູ່ ຄືໄດ້ມີຫຍັງມາກະເນາະ. ໂດຍ ມີຫຼາຍແບ່ງ. ມີແບບການໂນກັນ. ໂດຍ ມາສອນວ່າໄປກ້ານກໍບໍ່ໄດ້ດອກ. ໂດຍ. ໜູມີແຕ່ໂຕນ້ອຍໆ ສ່ຳນ້ອຍໆໜຶ່ງແລ້ວ ໜູແດງບໍ່ຫຍັງ? ໜູ ໂຕອັນມັນນ້ອຍໆ ໂຕນ້ອຍໆ ກິນຢູ່ໃນຮວງເຂົ້າໂລດນະ. ໜູຫົວຍາວ. ບໍ່? ໂດຍ. ໂຕນ້ອຍໆນະ. ໂດຍ ນ້ອຍໆ ສ່ຳໂປຣຕີນນີ້ພີ່ນ້ອງ. ໂຕນ້ອຍໆນັ້ນມັນເປັນແມ່ເດ້. ໂຕນ້ອຍໆ ບໍ່ຢາກມີ. ຖ້າໜູພຸກນີ້ມັນຊິກິນຢູ່ເຫງົ້າມັນບໍ່? ໂດຍ. ແຕ່ວ່າເອົາໝາກກະທຸນຍິງເອົານະເນາະ. ເອົາໜ້ານີ້. ເອົາໜ້າບໍ່? ໂດຍ. ອໍ ມັນແມ່ນກວ່າບໍ່? ແມ່ນ. ອັນນັ້ນບໍ່ໜ້າເຈົ້ານະ? ໂດຍ. ໂອ້ ຫາກະເຮັດ. ຫາກະເຮັດນີ້? ໂດຍ. ມາເບິ່ງດູຫາ ເປັນຈັ່ງໃດ? ເຮັດໃໝ່ໆນີ້? ໂດຍ ຍັງບໍ່ແລ້ວ. ອັນນີ້ລູກມັນບໍ່ນີ້ນະ? ໂດຍ ໂຕນີ້ລູກມັນ. ປາດ ໂອ້ ອັນໄມ້ ອັນເປັນລຳອັນນັ້ນນະ ຄືລູກເຮັດໄວ້ລູກໜ້າ. ໂດຍ ເອົາໄວ້ ຢ້ານໂຕໜ້າໂຕນີ້ເສຍ ແລ້ວກໍເອົາໂຕໃໝ່ ປ່ຽນໂຕໃໝ່. ອໍ ຄືເອົາໝົດລຳເລີຍບໍ່ນີ້ນະ? ໂດຍ ເອົາໝົດລຳເລີຍ. ໃຊ້ເຮົາເຮັດເກາະໃຊ້ແບບໃດນີ້? ເຮົາຕັດໂຕນີ້ ຕັດບໍ່ໃຫ້ມັນຂາດ. ຕັດໜ້ອຍໜຶ່ງ ແລ້ວກໍໃສ່ຢູ່ນີ້. ອັນນີ້ເຮົາສົບເຂົ້າໃນໃດນີ້? ສົບເຂົ້າຮູນີ້ບໍ່? ໂດຍ. ເອົາ ມັນຊິໄປໄດ້ບໍ່? ມັນຊິຫຼົມຢູ່ບໍ່ນີ້ນະ? ໄປໄດ້ ແຕ່ນີ້ເຮົາເຮັດຜິດແລ້ວ. ຮະ? ເຮັດຜິດແລ້ວ ທໍ່ມັນນ້ອຍ ມັນບໍ່ຖືກກັບລູກນາ. ສົບອັນໄມ້ເຂົ້ານີ້ໃຫ້ມັນສອດໄປເລີຍລະຫວາ ຫຼືວ່າແນວໃດ? ສົບແບບນີ້ແຫຼະ ຄັນໄມ້ໂຕນີ້ນ້ອຍຫັ້ນສົບໄດ້ໂຕນີ້ ແຕ່ວ່າທໍ່ໂຕນີ້ທໍ່ນ້ອຍ. ຕ້ອງເອົາໄມ້ໂຕໃໝ່. ໂດຍ ເອົາມາທໍ່ໂຕໃໝ່. ແລ້ວກໍນີ້ຕັດບໍ່ໃຫ້ມັນຂາດ ຕັດໃຫ້ພໍດີຢູ່ບ່ອນ. ໜີບໄວ້. ໂດຍ. ອັນນີ້ກໍຍັງເຫຼືອໄກມັນບໍ່? ເປັນໄກມັນ. ໂດຍ ມີໄກນີ້ ແລ້ວກໍໃສ່ຢາງກະທຸນ ແລ້ວກໍເອົາໄວ້ໃນນີ້. ບັດເຮົາຍິງມັນໄປແຮງ. ມັນຊິແມ່ນກວ່າບໍ່? ແມ່ນ. ແມ່ນກວ່າອັນຍິງໝາກກະທຸນບໍ່? ແມ່ນກວ່າກະທຸນ. ເພິ່ນອັນນ່າ ສ່ວນຫຼາຍຊິເຮັດໜ້າເນາະ ຢູ່ພີ້ເນາະ. ໂດຍ. ເອົາໜ້າຍິງເອົາ. ເຮັດເອງອີກອັນນີ້ກໍໄດ້. ໂດຍ ເຮັດເອງ. ຄັກຢູ່ເດ້ເນາະ. ຢາງຫຍັງ ຢາງກ້ວຍບໍ່? ຢາງກ້ວຍຕິດຊ້ຳ. ນີ້ບີບນີ້ເນາະ. ໂດຍ. ເວລາຊິຍິງບີບໂຕນີ້ບໍ່? ໂດຍ. ບໍ່ໄດ້ມີໄກບໍ່? ບໍ່ມີ. ເອົາ ເຮົາຄືເຈາະຮູເຮັດເປັນກົນໄກມັນຈັ່ງນີ້? ຊິເຮັດໄກມັນ ແຕ່ວ່າບໍ່ເປັນ ເຮັດແບບນັ້ນ. ກໍເລີຍບີບເອົາ. ໂດຍ. ບໍ່ ມັນຊິບີບຂຶ້ນບໍ່? ຄືແຂງແທ້. ບໍ່ ມັນຂຶ້ນໜ້ອຍມັນກໍໄປນະ ລູກມັນ. ເພາະວ່າເຮົາອາໄສແຮງຕົວນີ້. ໂດຍ ໃສ່ຢາງແຮງ. ໃສ່ຢາງດຶງເອົາເນາະ. ໂດຍ. ຈົນວ່າ ຈົນວ່າຊິບໍ່ບີບ ຈົນວ່າຊິບໍ່ໄດ້ເນາະ. ໂອ້ ຊິບໍ່ແມ່ນກໍຍ້ອນບີບນີ້ນັ້ນ. ອັນນີ້ຄືໜ້າເນາະ. ໂດຍ ອັນນີ້ເຄື່ອງທຳມາຫາກິນເນາະ ກ້ານໜູກ້ານໃນ ຍິງປາພ້ອມເນາະ. ປາກໍຍິງໄດ້ ປາກໍຍິງໄດ້. ເຄີຍບໍ່ມຸດຍິງໃນນ້ຳ? ເຄີຍ ມຸດຍິງປານະ. ໂດຍ ອັນວ່າອັນເພິ່ນໃສ່ຫຍັງ ໃສ່ອັນວ່າອັນນ່າ ແວ່ນຕາບໍ່? ໃສ່ໜ້າກາກເອົາ ໜ້າກາກ. ໂດຍ ອັນນັ້ນນະ ມັນຫັນໃຈໃນນ້ຳໄດ້ບໍ່? ບໍ່ໄດ້ແຫຼະ. ຮະ? ເອົ້າ ວ່າຫັນຊ່ອຍໄດ້ ຫັນໃຈເດັກນ້ອຍໄດ້ຢູ່ແມ່ນບໍ່? ບໍ່ໄດ້ແຫຼະ. ບໍ່ໄດ້ບໍ່? ໂດຍ ເອົ້າ ເຫັນເພິ່ນມຸດຄືບັກເຫິງໆ ໜຶ່ງວ່າຫັນໃຈນຳຫັ້ນໄດ້ ຊ່ອຍໄດ້ເດັກນ້ອຍວ່າ ອັນນຳໜ້າກາກນະ. ອົດເອົາ ອົດເອົາຊື່ບໍ່? ໂດຍ ຄິດວ່າຫັນໃຈໃນອັນໜ້າກາກນັ້ນໄດ້ນະ. ໃຈອົດເອົາ ເວລາເຮົາດຳນ້ຳ. ໂດຍ ໂດຍ ອັນນີ້ນີ້ຕ້ອງເອົາເຫຼັກອັນນັ້ນມັດໃສ່ໄດ້ນີ້ເນາະ. ໂດຍ ເຫຼັກອັນນີ້ບໍ່ ເຫຼັກຄັນຈ້ອງນີ້ບໍ່ ຫຼືວ່າເຫຼັກຫຍັງ? ເຫຼັກ ແມ່ນ ເຫຼັກຄັນຈ້ອງ. ເອົາມັດໃສ່ປະມານຈັກເຫຼັ້ມ? ຕັດໂຕນີ້ ຕັດຂ້າງນີ້ ແລ້ວກໍເອົາເຫຼັກນັ້ນຊຸບນີ້ເລີຍ ຊຸບແລ້ວກໍໃສ່ແວ່ນ ແລ້ວກໍແລ້ວ. ໃສ່ແວ່ນ ບໍ່ມັດກໍຢ່າຢ່າງ ໃສ່ແວ່ນ ຄັນຍິງໜູພຸກຫັ້ນ ມັນບໍ່ກັດໄດ້. ອໍ ຍິງໜູພຸກ. ອໍ ຄັນວ່າເຮົາມັດຢາງນີ້ມັນກັດບໍ່? ຄັນມັດຢາງມັນກັດ. ກັດແລ້ວມັນໄປ. ໂອ້ ມັນກັດໄວປານນັ້ນຕິ ເວລາເຮົາຍິງນະ? ໄວແຫຼະ ມັນກັດມັນໄວ. ຄືເຮົາຍິງຖືກໂຕມັນຊິ ມັນກັດຢາງບໍ່? ອັນກັດ ໂດຍ ແລ້ວກໍເຫຼັກອອກ ແລ້ວມັນໄປເລີຍ? ໄປເລີຍ. ແບບໃສ່ອັນນັ້ນ ໃສ່ແວ່ນເຫຼັກຫັ້ນ ມັນກັດບໍ່ໄດ້. ໂດຍ ຫຼືວ່າໃສ່ແບບເຫຼັກລວດ. ໂດຍ ໃສ່ເຫຼັກລວດເນາະ. ໂດຍ ເນາະ ເພິ່ນທຳມາຫາກິນພີ່ນ້ອງເອີຍ ຫາຍິງໜູກ້ານໜູເນາະ. ໂດຍ ໃສ່ ເຍືອງເບິ່ງກ່ອນ ລອບໆຕີນກ່ອນພີ່ນ້ອງເອີຍ ສຽວເດ້ນີ້ເນາະ. ໃຄຢູ່ຝົນບໍ່ຕົກມັນກໍບໍ່ແຊະປານໃດເນາະ. ໂດຍ ບໍ່ເຫັນແລ້ວງູນີ້ພີ່ນ້ອງ ງູຫ່ຽວຂ້ຽວກະປອມ ສຽວຄືກັນເດ້ພີ່ນ້ອງເອີຍເນາະ. ເຫັນເທື່ອໜຶ່ງມັນສຽວເລີຍເດ້ ເພາະວ່າເຄີຍເຫັນແລ້ວເດ້. ມື້ນີ້ເລກຫຍັງເດ້ອອກພີ່ນ້ອງເອີຍເນາະ. ຖາມລາວກໍມັນບໍ່ແມ່ນນະພີ່ນ້ອງເອີຍ. ໂດຍ ເນາະ. ໂດຍ ເບິດແຫຼະ ເບິດອັນນະກິວແລ້ວເນາະ. ໂດຍ ເຈົ້າທີ່ເພິ່ນໃຫ້ມາຊ່ຳນີ້ພີ່ນ້ອງເອີຍ ໃຫ້ຕັ້ງແຕ່ຄືນແລກກັບຄືນສອງເນາະ ໃຫ້ສອງເທື່ອ. ໂດຍ ເທື່ອທີສາມບໍ່ໄດ້ຊ້ຳ. ໂດຍ ແຕ່ກໍຊິອອກໄປສ່ຽງຢູ່ພີ່ນ້ອງເອີຍ ຈັກ 20 ພັນເນາະ ພໍໄດ້ລຸ້ນ ອອກໄປສ່ຽງຢູ່ ຫາເລື່ອງອາລົມດີຈັກໜ່ອຍ ຊືມລາວກັນ ເລກລິນເລກເຫັນນີ້ບໍ່ເນາະ. ໂດຍ ຊື້ເລກເຫັນກັນພີ່ນ້ອງເອີຍ. ເຮົາກໍຢາກຊື້ຢູ່ ເມຍບໍ່ໃຫ້ຊື້ ວ່າ ລາວວ່າຢ້ານບໍ່ຖືກ. ໂດຍ ກໍດົນໆ ເຮົາຄິດວ່າເຮົາອັນນັ້ນນະ ເຮົາຈັ່ງຊື້ເນາະ. ໂດຍ ຊື້ພໍໄດ້ລຸ້ນຢູ່ດອກ. ຊື້ຈັກ 5 ຈັກ 10 ຊື່ໆ ຄືວ່ານະ ເງິນເພື່ອຊິຫາໄດ້ເນາະ. ໂດຍ ເພື່ອຊິຫາໄດ້ ຄືໄປຫາກິນກ້ວຍມື້ນີ້ກໍໄດ້ 80 ພັນຫັ້ນເນາະ. ໂດຍ ກໍບໍ່ໄດ້ໄດ້ງ່າຍໆເນາະ. ຂຶ້ນກ້ວຍ ໂອ້ຍ ລຳບາກ. ໜັກບໍ່? ໜັກແຫຼະ. ເຮົາຂຶ້ນນີ້ ຢູ່ຂ້າງລ່າງຈັກຄົນ ຢູ່ເທິງຈັກຄົນ? ຢູ່ເທິງຫັ້ນສາມ ຢູ່ລຸ່ມຫັ້ນສອງ ຢູ່ລຸ່ມມີແຕ່ແບກກ້ວຍ ແບກກ້ວຍຕິດໃສ່ຊິງ. ຕິດໃສ່ຊິງ ແລ້ວກໍຂຶ້ນລົດ ຜູ້ແບກໃຫ້ຜູ້ຈີບຫັ້ນກໍສອງ. ຈີບນີ້ເຮົາຕ້ອງເອົາໃບກ້ວຍບໍ່ຮອງ? ແມ່ນ ເອົາໃບກ້ວຍ ບໍ່ໃຫ້ມັນຊ້ຳເນາະ. ໂດຍ ເອົາໃບກ້ວຍຮອງ ເພາະວ່າເຄີຍເຮັດງານໃນສວນກ້ວຍນະ ອັນຕັດກ້ວຍເອົາ ແລ້ວກໍເຮົາເອົາລົງເຮືອເດ້ ຕີເຮືອ. ໂດຍ ມັນເປັນຮ່ອງນ້ຳເດ້ ຄອງນ້ຳ. ເຄີຍເຮັດຢູ່ຝັ່ງໄທພຸ້ນເນາະ ເຄີຍເຮັດມາເບິດແຫຼະ ງານສວນ ໂດຍ ງານຫຍັງ ເຮັດຫຼາຍຢ່າງແຫຼະ ຈຶ່ງຫຼາຍປີແລ້ວພີ່ນ້ອງ ຈົນລືມໝົດແລ້ວຄຸມື້ນີ້ ຜ່ານມາຫຼາຍແລ້ວ ເລື່ອງວຽກເລື່ອງງານ. ເອົາ ອັນນີ້ເຮັດແລ້ວກ່ອນຈັ່ງອອກງານເນາະ. ໂດຍ ອອກງານຫາຍິງໜູໄວ້ນີ້ ໄດ້ໜູພຸກໃຫ້ດອກ ປີ້ງເນາະ. ໂດຍ ຍັງເຮັດທັນແລ້ວ. ບ່າວສອນກໍໄປແລ້ວເນາະ ມື້ນະບໍ່ໄດ້ຊ້ຳ ໄດ້ໜູໂຕດຽວ ໜູນ້ອຍສ່ຳປົນມື ໂອ້ຍ ລາວວ່າ ໜູແດງລາວວ່າ. ໝູ່ດຽວກັນເນາະກັບບ່າວສອນເນາະ. ໂດຍ. ລາວວ່າໝູ່ລຸ້ນດຽວກັນ ເຂົາເອົາເມຍປະເຮົາເບິດແຫຼະ ລາວວ່າ ຍັງເຫຼືອແຕ່ເຮົານີ້ແຫຼະ. ສອນກໍມີຢູ່ຜູ້ມັກ. ຮະ? ສອນກໍມີຢູ່ຜູ້ມັກ ແຕ່ລາວຈັກແນວໃດບໍ່ຢາກໄປຫຼິ້ນ. ຄົນໃນບ້ານນີ້ບໍ່? ຄົນບ້ານເມຍເຮົາ. ບໍ່? ໂດຍ. ຕອນນັ້ນນະໄປຫຼິ້ນນຳກັນບໍ່? ໂດຍ ໄປຫຼິ້ນນຳກັນ. ແລ້ວລະມີຢູ່ບ້ານຄົນມັກເພິ່ນ? ໂດຍ. ແຕ່ເພິ່ນບໍ່ມັກບໍ່? ຈັກແຫຼະ ເຂົາບໍ່ໄດ້ໄປຫຼິ້ນ ປີໜຶ່ງສອງເທື່ອໄປຫຼິ້ນ. ໂອ້ ປີໜຶ່ງສອງເທື່ອ. ໂດຍ. ຈັກ ເຂົາຊິມັກກໍເຂົາເຫັນຍາກ ເຂົາກໍບໍ່ມັກຄືເກົ່າແຫຼະ. ເຫິງໆ ຈະໄດ້ເຫັນເທື່ອໜຶ່ງຕິ? ໂດຍ. ອັນເຈົ້າໄປຫຼິ້ນເມຍເຈົ້ານີ້ ໄປຫຼິ້ນຕອນເວັນຫຼືຕອນຄືນ? ກາງຄືນ. ກາງຄືນ. ໂດຍ. ວ່າທາງມັນຍາກ ເຮົາໄປແລ້ວກໍກັບມາບໍ່? ໂດຍ ໄປແລ້ວກໍກັບ. ອໍ ໄປຕັ້ງແຕ່ຈັກໂມງໄປຫຼິ້ນຜູ້ສາວຢູ່ພີ້ຕອນ ປະມານຊ່ຳນີ້ແຫຼະໄປ. ປະມານ 7 ໂມງ. ໂດຍ ຊ່ຳນີ້ກໍໄປແລ້ວ. ອໍ ແລ້ວກັບມາໃນບາດນີ້? ໄປແລ້ວປະມານເມືອແລ້ວກໍກັບ ແລ້ວກໍປະມານ 3 ໂມງ 2 ໂມງ. ປະມານ 2 ໂມງ 3 ໂມງພຸ້ນ. ໂດຍ. ບາງເທື່ອກໍຊອດແຈ້ງ. ຊອດແຈ້ງອີກ. ໂດຍ. ໃຊ້ເວລາຈັກເດືອນເດັ່ນເມຍນີ້? ຮອດປີ. ຮອດປີພຸ້ນ. ໂດຍ. ທ່ຽວໄປທ່ຽວມານະແຕ່ລະມື້ນະ? ໂດຍ ທ່ຽວໄປທ່ຽວມາ. ອໍ ຕອນນັ້ນເຮົາຍັງເປັນບ່າວ ກໍໄປເຮັດວຽກນຳຫວຽດ ກໍຫວຽດໃຫ້ເງິນ ແລ້ວກໍໃສ່ນ້ຳມັນ. ໄປຫຼິ້ນສາວ? ໂດຍ ໄປຫຼິ້ນສາວ. ເຂົາວ່າ ເອີຍ ຕຸ ເຈົ້າບໍ່ຢ້ານບໍ່ໄປຄົນດຽວ? ຢ້ານກະຢ່າແຫຼະ ແບບແນວເຮົາມັກແລ້ວ. ໃຈມັກເນາະ. ໂດຍ ໃຈຮັກມັກແລ້ວ. ມັກຜູ້ສາວນະ. ສ່ຽງເອົາ. ໂດຍ ໄກເຕີບເລີຍເນາະ. ໂດຍ. ໂອ້ ເຂດເມືອງນອງພຸ້ນ. ຄົນໃນບ້ານວ່າ ເອີຍ ຄົນຜູ້ສາວໄກທາງ ໄກທາງອີກ ກໍຫຼາຍໆ ມັກຫຼາຍໆ ເພິ່ນວ່າ. ຄືບໍ່ຫຼິ້ນບັດນີ້? ຄືບໍ່ຫຼິ້ນ. ໂດຍ ໂດຍ ໄປຫຼິ້ນໄກບໍ່? ໂດຍ ບັດໄປຫຼິ້ນພຸ້ນ ຂຶ້ນພູຫັ້ນ. ຍາມເວລາລົດເພຫັ້ນກໍຍາກ. ມີໃຜເຫັນອີກ? ໂດຍ. ຂ້ອຍກໍບໍ່ສົນ ຢາກໄປຫຼິ້ນກໍໄປ. ໂດຍ ໂດຍ ເອົາເນາະ ແລະ ມື້ອື່ນກໍໄປສົ່ງກ້ວຍແຕ່ເຊົ້າເນາະ. ໂດຍ. ໄປສາຍມັນເນາະ ມີແຕ່ຫາຫຼັບຫານອນເນາະ ມື້ອື່ນ ໂດຍ ຕື່ນແຕ່ເຊົ້າ ແລ້ວກະຫຼັງຈາກນັ້ນກໍຈັ່ງໄດ້ໄປດຳເນີນການຊື້ທີ່ຊື້ທາງໃຫ້ມັນແລ້ວ ແລ້ວເຮົາຈັ່ງໄດ້ໄປທຳຄວາມສະອາດ ຫຼືວ່າໄປຖາງໃຫ້ມັນກ້ຽງມັນກ້ອຍ ແລ້ວເຮົາຈັ່ງວ່າກັນອີ່ຫຍັງກັນເນາະ. ໂດຍ. ຈັ່ງໄດ້ເອົາຂອງປູກຂອງຝັງໄປປູກເນາະ. ໂດຍ. ຊະມັນຕາຍບໍ່ໄດ້ນີ້. ຖ້າຫົວຂ່າມັນຕິດງ່າຍຢູ່ດອກ ຫົວຂ່ານີ້. ອັນນັ້ນກົກດອກແຄເນາະ. ໂດຍ. ໄປ ຍ່າງເບິ່ງແຖວລອບໆຕີນກ່ອນ ຊິອອກລະບັດນີ້ເນາະ. ໄປ ໂດຍ ໄປເດີນ້ອງເດີ. ສະບາຍດີ. ໂດຍ ສະບາຍດີນ້ອງ ສະບາຍດີ. ໂອເຄ ມື້ອື່ນພໍ້ກັນເນາະ. ໂດຍ. ຈັ່ງວ່າກັນ ໄປວຽກງານມາກ່ອນ ພຸ້ນແຫຼະ ຊ່ວຍໆ ພຸ້ນແຫຼະ ພີ່ນ້ອງເອີຍເນາະ ເລື່ອງທີ່ເລື່ອງທາງ. ໂອ້ ໂອ້ ໄຕ່ໂຄມກ່ອນບາດນີ້ເນາະ. ດູ ຍ່າງມາກ່ອນ ລຸຍມາອີກຈັກ ພີ່ນ້ອງເອີຍເນາະ. ບໍ່ແນ່ເດ້ ອັນຕະລາຍຄືຫຍັງ. ເພາະວ່າມັນເຫັນໄຟມັນມາເລີຍ ຫາກ້ານໜູເລີຍເນາະ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ກໍລ່ຳລາເດີພີ່ນ້ອງ ພົບເຈີກັນໃໝ່. ຂອບຄຸນພີ່ນ້ອງ FC ເດີ ທີ່ເຂົ້າຕິດຕາມຮັບຊົມເນາະ. ອື່ນອາຈຽງລາວກໍຊິໄປສົ່ງກ້ວຍໃຫ້ຫວຽດແຕ່ເຊົ້າເນາະ. ໄປພີ່ນ້ອງ ໄປແລ້ວກັນ ສະບາຍດີ.